ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 16 ກຸມພາ 2026. ເຊົ້າມື້ນີ້ມີຂ່າວດີໆແບບນີ້, ມີຂ່າວທີ່ໜ້າພາກພູມໃຈແບບນີ້, ບໍ່ມາບອກມາຕ້ອນ ກະຄົງຊິບໍ່ໄດ້ແລ້ວລະເຈົ້າທ່ານຜູ້ຊົມ. ຖືວ່າລາວເຮົານີ້ກະມີສັນຍານດີຕໍ່ເນື່ອງ, ບໍ່ວ່າຈະເປັນການທ່ອງທ່ຽວບໍ, ກ່ຽວກັບອາຫານການກິນກໍເຊັ່ນດຽວກັນ, ວັດທະນະທຳ, ປະຫວັດສາດຫຍັງຕ່າງໆ. ດຽວນີ້ກໍຖືວ່າທາງໂລກຂອງເພິ່ນກະໄດ້ເບິ່ງ ໄດ້ເຫັນ ໄດ້ຮູ້ກ່ຽວກັບເລື່ອງເມືອງລາວຂອງເຮົານີ້. ຈຸດດີຂອງລະບົບອິນເຕີເນັດກະມີດີຄືກັນ ຖ້າຫາກວ່າເຮົານຳໃຊ້ໃນທາງທີ່ມັນຖືກ. ສະນັ້ນແອດມິນກໍຂໍໂປຣໂມດຊະເນາະ, ໂປຣໂມດປະເທດຊາດບ້ານເມືອງ, ໂດຍສະເພາະແມ່ນການທ່ອງທ່ຽວບໍ ຫຍັງຕ່າງໆ ທີ່ວ່າມັນດີກັບປະເທດເຮົາ ກະຂໍມາໂປຣໂມດ. ນີ້ນະເຈົ້າທ່ານຜູ້ຊົມ, ໃຜຊິຄິດເຖິງວ່າລາບທີ່ມັນເປັນອາຫານພື້ນບ້ານຂອງລາວເຮົານີ້ ທີ່ວ່າຄົນລາວເຮົາມັກກິນເປັນຊີວິດຈິດໃຈ, ຂຶ້ນເຮືອນໃໝ່ ເຮັດບຸນສິນກິນທານ, ຖ້າຫາກວ່າຕາມຄວາມເຊື່ອຖື ເຮັດລາບ ເຮັດກ້ອຍ ເຮັດລາບກິນແລ້ວນີ້ນະ ມັນຈະມີໂຊກມີລາບ. ອັນນີ້ນີ້ກໍຖືວ່າເປັນສະເໜ່ໜຶ່ງຂອງອາຫານລາວເຮົາ ທີ່ວ່າຖືກສ້າງຂຶ້ນມາເນາະ ໂດຍທີ່ຫົວຄິດປະດິດສ້າງຂອງຄົນລາວເຮົາ. ຕອນນີ້ນະ ອາຫານລາບຂອງລາວເຮົານີ້ຖືວ່າໄດ້ຂຶ້ນເວັບໄຊຂອງອົງການຢູເນສໂກອີກແລ້ວເຈົ້າທ່ານຜູ້ຊົມ. ອົງການຢູເນສໂກແມ່ນອົງການອີ່ຫຍັງ? ອົງການຢູເນສໂກແມ່ນເປັນອົງການທີ່ເພິ່ນ ທີ່ຄອຍເຕົ້າໂຮມ ເກັບກຳ ເກັບກ່ຽວ ແລ້ວກະຂຶ້ນທະບຽນກ່ຽວກັບສິ່ງທີ່ມັນມີຫຍັງທີ່ລ້ຳຄ່າຄຸນຄ່າ, ບໍ່ວ່າຈະເປັນທາງວັດຖຸບູຮານຫຍັງຕ່າງໆ, ສະຖານທີ່ທີ່ເປັນເກົ່າແກ່ ແລ້ວກະຫຼາຍໆຢ່າງນະເຈົ້າທ່ານຜູ້ຊົມ ທີ່ເປັນເອກະລັກຫັ້ນນະ, ບໍ່ວ່າຈະເປັນຜ້າສິ້ນຫຍັງຕ່າງໆ, ລວດລາຍແກະສະຫຼັກທີ່ມັນເປັນເອກະລັກ. ມັນບໍ່ໄດ້ເວົ້າແຕ່ສະເພາະປະເທດເຮົາໃດ໋, ທຸກປະເທດໃນໂລກນີ້ເນາະ, ຖ້າຫາກວ່າມີບ່ອນໃດທີ່ວ່າມັນດີນະ ເພິ່ນກໍຈະມັກເກັບຂຶ້ນເປັນມໍລະດົກໂລກເນາະ, ແລ້ວກໍລົງໄປ. ກ່ອນຊິເປັນນີ້ບໍ່ແມ່ນງ່າຍເດ້ເຈົ້າທ່ານຜູ້ຊົມ, ຕ້ອງໄດ້ມີການໄປສຶກສາສຳຫຼວດ, ໄປເບິ່ງຄວາມເປັນຈິງແທ້ໆຫັ້ນນະເຈົ້າເນາະ. ເອົາ ສະເພາະລາບ ອາຫານລາວຂອງເຮົານີ້ ຖືວ່າໄດ້ຂຶ້ນເວັບໄຊຢູເນສໂກ ແລະ ອາດຈະໄດ້ຂຶ້ນເປັນມໍລະດົກໂລກໃນນາມະທຳໃນອະນາຄົດອັນໃກ້ໆນີ້. ນີ້ຖືວ່າເຮົາກໍໄດ້ເຫັນສັນຍານດີຢ່າງຕໍ່ເນື່ອງກ່ຽວກັບອາຫານການກິນ, ໂດຍທີ່ເຮົາອ້າງອີງຂ່າວທີ່ມາຈາກທາງ Business Women's Association ໄດ້ໂພສໃຫ້ເຮົາໄດ້ຮູ້ກ່ຽວກັບເລື່ອງອາຫານການກິນ. ເພິ່ນວ່າຈັ່ງຊີ້ ແບບນີ້ຂໍຊົມເຊີຍລາບອາຫານລາວ ຖືວ່າໄດ້ຂຶ້ນເວັບໄຊຢູເນສໂກແລ້ວໃນຕອນນີ້, ແມ່ນລໍຖ້າການກວດກາເອກະສານຂອງການສະເໜີຂຶ້ນເປັນມໍລະດົກໂລກນາມະທຳ, ໂດຍທີ່ລາບ ຫຼືວ່າອາຫານລາວເຮົາແມ່ນຢູ່ຄຽງຄູ່ກັບທຸກໆງານສຳຄັນຕ່າງໆຂອງຄົນລາວ ແລະ ກໍຍັງເປັນອາຫານທີ່ວ່າມີທີ່ນິຍົມກິນໃນຊີວິດປະຈຳວັນອີກດ້ວຍ, ບໍ່ວ່າຈະເປັນການກິນອາຫານເຊົ້າ, ອາຫານສວຍ ຫຼືວ່າອາຫານແລງ. ລາບຖືວ່າເປັນອາຫານທີ່ຂາດບໍ່ໄດ້ໃນງານບຸນ, ງານແຕ່ງດອງ, ງານຂຶ້ນເຮືອນໃໝ່ຈັ່ງຊີ້. ນອກຈາກນັ້ນກະລົດຊາດມີຄວາມແຊບຊ້ອຍ ແລ້ວຍັງສື່ຄວາມໝາຍເຖິງການມີໂຊກມີລາບອີກດ້ວຍ. ເຈົ້າ, ຕະຫຼອດໄລຍະໃນຕົ້ນປີ 2025 ທີ່ຜ່ານມາ, ສະມາຄົມນັກທຸລະກິດແມ່ຍິງ ຫຼື ຕົວຫຍໍ້ເພິ່ນເອີ້ນວ່າ ສທຍ ກໍໄດ້ເປັນເຈົ້າການໃນການນຳສະເໜີລາບ ເພື່ອຂຶ້ນທະບຽນເປັນມໍລະດົກນາມະທຳຂອງ ສປປ ລາວ, ໂດຍທີ່ວ່າໄດ້ຍື່ນໜັງສືຜ່ານທາງກະຊວງວັດທະນະທຳ ແລະ ທ່ອງທ່ຽວເຖິງອົງການຢູເນສໂກ. ລ່າສຸດນີ້ໃນມື້ວັນທີ 15 ກຸມພາ 2026 ທີ່ຜ່ານມາ ມາທີ່ເອງເຈົ້າ, ທາງພາກສ່ວນທີ່ກ່ຽວຂ້ອງກໍປະສົບຜົນສຳເລັດໄປອີກຂັ້ນ ອີກບາດກ້າວໜຶ່ງ, ເພາະວ່າລາບໄດ້ຂຶ້ນເວັບໄຊຢູເນສໂກ ເຊິ່ງໄດ້ເຫັນຄຳວ່າ ສປປ ລາວ ນຳຫຼັງຄຳວ່າລາບ Lao People's Democratic Republic ຢ່າງເປັນທາງການ. ປົກກະຕິການກະກຽມການສະເໜີດັ່ງກ່າວແມ່ນຕ້ອງໃຊ້ເວລາເກືອບປີ, ແຕ່ວ່າລາວເຮົາມີພຽງເວລາແຕ່ 3 ເດືອນເທົ່ານັ້ນ ເພື່ອເກັບກຳຂໍ້ມູນ, ສອບຖາມຜູ້ຊ່ຽວຊານ, ຜູ້ເຖົ້າຜູ້ແກ່ ແຕ່ເໜືອຈົນຮອດໃຕ້, ພ້ອມທັງຂຽນບົດ ແລະ ກະຖ່າຍທຳສາລະຄະດີ. ໃນປັດຈຸບັນນີ້ ແມ່ນລໍຖ້າການກວດກາເອກະສານຕາມຂັ້ນຕອນຈາກອົງການຢູເນສໂກ, ຄາດວ່າອີກປະມານ 9 ເດືອນຕໍ່ໜ້າ ຫຼື ໃນທ້າຍປີ 2026 ນີ້ ຈະຮູ້ຜົນວ່າລາບຈະໄດ້ຂຶ້ນທະບຽນເປັນມໍລະດົກໂລກນາມະທຳ ຫຼືບໍ່. ນອກຈາກນີ້ ຂໍໃຫ້ຄົນລາວທຸກຄົນ ໃນເວລາກິນລາບ ໃຫ້ຊ່ວຍກັນຮ່ວມໂພສຮູບ ຫຼືວ່າໂພສຮູບລົງສື່ສັງຄົມອອນລາຍ ຢູ່ຫຼາຍໆຊ່ອງທາງຂອງຕົນເອງ ເພື່ອຊຸກຍູ້ ແລະ ເປັນກະບອກສຽງໃຫ້ລາບເປັນທີ່ຮູ້ຈັກໃນວົງກວ້າງໄປຈົນເຖິງນານາຊາດ, ໃຫ້ພວກເຂົາໄດ້ຮັບຮູ້ວ່າອາຫານດັ່ງກ່າວນີ້ແມ່ນອາຫານຂອງລາວ ຫຼືວ່າອາຫານຂອງຄົນລາວເຮົານີ້ແຫຼະເຈົ້າ. ເພີ່ມເຕີມອີກ, ລາວເຮົາໄດ້ມາແລ້ວສາມລາຍການ ທີ່ອົງການຢູເນສໂກໄດ້ຂຶ້ນທະບຽນເປັນທີ່ຮຽບຮ້ອຍ. ໃນນັ້ນກໍມີແຄນລາວ ແລະກະລາຍນາກ ແລະກະຟ້ອນລຳວົງລາວ. ຖືວ່າປີນີ້ນີ້ກໍຂໍໃຫ້ລາບໄດ້ເປັນອີກລາຍການທີສີ່ ທີ່ອົງການຢູເນສໂກໄດ້ຂຶ້ນເປັນມໍລະດົກໂລກ. ທ່ານຜູ້ຊົມຮູ້ສຶກຈັ່ງຊີ້ແລ້ວກໍດີໃຈແມ່ນບໍ່? ສະນັ້ນຝາກນຳທ່ານຜູ້ຊົມທຸກທ່ານ, ຖ້າຫາກວ່າຄລິບນີ້ເປັນປະໂຫຍດກໍຊ່ວຍແຊຄລິບນີ້ອອກໄປເນາະເຈົ້າ, ເພື່ອເປັນການໂປຣໂມດລາບໃຫ້ອົງການຢູເນສໂກເພິ່ນໄດ້ເຫັນວ່າ ໂອ້ ຄົນລາວມັກລາບ ແລະກໍລາບເປັນຂອງຄົນລາວແທ້ໆເນາະ. ນອກຈາກນັ້ນທ່ານຜູ້ຊົມ ເວລາກິນເອົາຫອກອາຫານເຮັດລາບກິນຫັ້ນນະເຈົ້າ, ຢ່າລືມເດີ ຖ່າຍຮູບແລ້ວໂພສລົງຊ່ອງຂອງທ່ານເອງ ກໍຈະເປັນການໂປຣໂມດລາບຂອງລາວເຮົາ. ແຕ່ຂໍເປັນແບບລາບສຸກເດີເຈົ້າເດີ. ເພາະວ່າຖ້າຫາກເປັນລາບດິບນີ້ ມັນຊິໄປແຕະຕ້ອງເຖິງການທີ່ອົງການອະນາໄມໂລກເລີຍບັດນີ້, ໂດຍສະເພາະແມ່ນອົງການກົມອາຫານແລະຢາຫຍັງຕ່າງໆເນາະ, ເພິ່ນຈະເບິ່ງໄດ້ວ່າ ໂອ້ ມັນບໍ່ສະອາດ, ຈັ່ງໃດຊິບໍ່ໃຫ້ເປັນມໍລະດົກໂລກ ກໍເປັນໄປໄດ້ໄດ໋ເນາະ ສຳລັບລາບ. ອັນນັ້ນກໍຝາກຊ່ວຍກັນເຈົ້າທ່ານຜູ້ຊົມ. ຍັງມີອີກຂ່າວດີອີກເຈົ້າທ່ານຜູ້ຊົມ. ມີດີຕ້ອງມາໂຊເນາະ, ບໍ່ແມ່ນມາອວດເນາະ, ມີດີຕ້ອງມາໂຊເພື່ອໃຫ້ຮັບຮູ້, ເພື່ອໃຫ້ເຮົາເຈົ້າຂ້ອຍທຸກຄົນນີ້ແຫຼະໄດ້ຮັບຮູ້ນຳ ໄປນຳກັນເຈົ້າ. ນອກຈາກລາບນີ້ແລ້ວເຈົ້າ, ເຮົາມາເບິ່ງອີກນີ້ ຖືວ່າເວົ້າເລື່ອງທຳມະຊາດ ອັນນີ້ກ່ຽວກັບເລື່ອງມົນສະເໜ່, ຖືວ່າລາວເຮົານີ້ຢູ່ໃນທັອບໆເນາະ ເລື່ອງສະຖານທີ່ທ່ອງທ່ຽວທີ່ເປັນແບບທຳມະຊາດ, ເຊັ່ນວ່ານ້ຳຕົກຕາດ ແລ້ວກໍນ້ຳໂພລະກູນ ຫຍັງປະມານນີ້ເຈົ້າທ່ານຜູ້ຊົມ. ມາເບິ່ງອີກນີ້ໜຶ່ງສະຖານທີ່ ນັ້ນກໍຄືທະເລສາບຂຸນກອງແລງ. ຜູ້ຊົມຄົງຊິຄຸ້ນໆຫູແມ່ນບໍ່? ຂຸນກອງແລງ. ບາງທ່ານນີ້ກໍຄິດວ່າຂຸນກອງແລເນາະ, ກໍແລ້ວແຕ່, ແຕ່ວ່າຊື່ນີ້ເພິ່ນ ຊື່ສະເພາະຈຸດນີ້ແມ່ນເປັນຂຸນກອງແລງເນາະເຈົ້າ. ຖືວ່າສະຖານທີ່ຕັ້ງກໍແມ່ນຢູ່ແຂວງຄຳມ່ວນ, ແຂວງຄຳມ່ວນໄດ້ຮັບການຂະໜານນາມວ່າໃຫ້ເປັນຈຸດໝາຍປາຍທາງໃນຕອນກາງຄືນອີກໄດ໋ນີ້ ທີ່ວ່າມີສະເໜ່ທີ່ສຸດໃນອາຊີຕາເວັນອອກສຽງໃຕ້. ໜ້າສົນໃຈຫຼາຍບໍ່ເຈົ້າທ່ານຜູ້ຊົມ? ເຮົາມາເບິ່ງເນື້ອໃນຂ່າວນີ້ໄປນຳກັນເດີເຈົ້າ. ສຳລັບຂໍ້ມູນຈາກທາງລາວນິວສ໌ນີ້ ເພິ່ນກະໄດ້ເປີດເຜີຍກ່ຽວກັບເລື່ອງສະຖານທີ່ທ່ອງທ່ຽວແຫ່ງນີ້ເນາະ. ເພິ່ນວ່າ ທະເລສາບຂຸນກອງແລງ ຫຼືທີ່ຮູ້ຈັກກັນໃນນາມທະເລສາບຕອນແລງ ແມ່ນວ່າເປັນທີ່ຮູ້ຈັກວ່າເປັນໜຶ່ງໃນສະຖານທີ່ທ່ອງທ່ຽວທາງທຳມະຊາດທີ່ງຽບສະຫງົບ ແລະ ບໍ່ຄ່ອຍມີຄົນຮູ້ຈັກໃນລາວພໍປານໃດ. ຕັ້ງຢູ່ພາກກາງຂອງລາວ ພາຍໃນແຂວງຄຳມ່ວນ. ເຈົ້າ ທະເລສາບແຫ່ງນີ້ນີ້ ຕັ້ງຢູ່ໃນຕີນພູຫີນປູນ ທາງທິດເໜືອຂອງເມືອງທ່າແຂກ. ມັນຖືກອ້ອມຮອບໄປດ້ວຍພູຫີນປູນທີ່ສວຍງາມ ແລະ ພູມສັນຖານທີ່ໜາແໜ້ນ, ສ້າງສະຖານທີ່ທີ່ຮູ້ສຶກທັງຫ່າງໄກ ແລະ ກໍມີບັນຍາກາດທີ່ເລິກເຊິ່ງ. ເຈົ້າ ເຖິງແມ່ນວ່າຈະມີຄວາມນິຍົມເພີ່ມຂຶ້ນຂອງການເດີນທາງທົ່ວປະເທດລາວ, ແຕ່ວ່າທະເລສາບສີຂຽວມໍລະກົດແຫ່ງນີ້ ຍັງຄົງຢູ່ນອກເສັ້ນທາງການທ່ອງທ່ຽວຫຼັກ. ຕຳແໜ່ງທີ່ງຽບສະຫງົບ ແລະ ພື້ນຖານໂຄງລ່າງທີ່ຈຳກັດ ແມ່ນໄດ້ຊ່ວຍຮັກສາລັກສະນະທີ່ງຽບສະຫງົບຂອງມັນ. ນັກທ່ອງທ່ຽວມັກຈະພົບກັບຄວາມງຽບສະຫງົບ, ມັກສຽງນົກຮ້ອງ ແລະ ກັບການເຄື່ອນໄຫວທີ່ອ່ອນໂຍນຂອງລົມຜ່ານຕົ້ນໄມ້ໃນປ່າ. ສີຂຽວສົດໃສຂອງທະເລສາບຖືກສ້າງຂຶ້ນໂດຍນ້ຳທີ່ໄຫຼຜ່ານລຳຫ້ວຍໃຕ້ດິນ ແລະ ກະຊັ້ນຫີນປູນ, ໃນຂະນະທີ່ນ້ຳຖືກກັ່ນຕອງຜ່ານຫີນທີ່ອຸດົມສົມບູນດ້ວຍແຮ່ທາດ. ມັນໄດ້ຮັບຄຸນນະພາບທີ່ສະຫວ່າງທີ່ປ່ຽນແປງເລັກນ້ອຍຕາມແສງສະຫວ່າງທີ່ປ່ຽນແປງ. ເຈົ້າ ສຳລັບໃນລະດູການ ແລະ ເວລາທີ່ແຕກຕ່າງກັນຂອງມື້ທີ່ສາມາດປາກົດຂຶ້ນສົດໃສກວ່າ ຫຼື ເລິກກວ່າ, ຕັ້ງແຕ່ຫີນອ່ອນທີ່ໂປ່ງໃສຈົນໄປເຖິງມໍລະກົດເຂັ້ມ. ໃນເວລາມືດ, ສະພາບແວດລ້ອມຈະມີຄວາມໜ້າສົນໃຈເປັນພິເສດ. ເມື່ອແສງແດດຈາງລົງ, ໜ້າຜາຫີນປູນຈະສ່ອງເງົາຍາວໆ ແລະ ທະເລສາບກໍເລີ່ມສ່ອງແສງຫຼາຍຂຶ້ນຕໍ່ກັບປ່າທີ່ມືດມິດ ພາຍໃຕ້ແສງເດືອນ ຫຼືແສງດາວ. ໜ້າດິນເບິ່ງຄືວ່າເກືອບຈະສະຫວ່າງຈາກພາຍໃນ, ເຮັດໃຫ້ມັນໜ້າສົນໃຈເປັນພິເສດສຳລັບການຖ່າຍຮູບໃນຕອນກາງຄືນ ແລະ ກະຮູບພາບພູມສັນຖານທີ່ເປີດຮັບແສງດົນ. ນິທານທີ່ຢູ່ເບື້ອງຫຼັງຂອງຂຸນກອງແລງ ນອກເໜືອຈາກເປັນຄວາມດຶງດູດໃຈທາງສາຍຕາແລ້ວ, ທະເລສາບຂຸນກອງແລງຍັງມີຄວາມໂດດເດັ່ນດ້ວຍຄວາມລຶກລັບທາງວັດທະນະທຳ. ຊື່ກອງແລງ ອີງຕາມຄວາມເຊື່ອຂອງຊາວທ້ອງຖິ່ນ, ສຽງທີ່ຄ້າຍຄືກັບກອງ ອາດຈະໄດ້ຍິນຈາກທະເລສາບໃນໄລຍະທີ່ງຽບສະຫງົບໃນຕອນກາງຄືນ, ໂດຍສະເພາະແມ່ນໃນເວລາຂອງເດືອນເຕັມດວງ. ນິທານນີ້ໄດ້ປະກອບສ່ວນເຂົ້າໃນການຮັບຮູ້ວ່າທະເລສາບເປັນສະຖານທີ່ສັກສິດ ແລະ ມີຄວາມລຶກລັບ. ເລື່ອງລາວດັ່ງກ່າວແມ່ນໄດ້ຖືກສືບທອດກັນມາຫຼາຍຮຸ່ນຄົນ, ເຊິ່ງເສີມຄວາມສະທ້ອນເຖິງທາງວິນຍານໃນບັນດາຊຸມຊົນໃກ້ຄຽງ. ສຳລັບນັກທ່ອງທ່ຽວທີ່ຊອກຫາຫຼາຍກວ່າທິວທັດ, ມິຕິທາງວັດທະນະທຳ ເພື່ອຄວາມເລິກເຊິ່ງໃຫ້ກັບການປະສົບການ ຄວນມາທ່ອງທ່ຽວຈັກເທື່ອໜຶ່ງໃນຊີວິດ. ຈະເວລາທີ່ດີທີ່ສຸດທີ່ຈະໄປຢ້ຽມຢາມ ແມ່ນລະດູແລ້ງ ຕັ້ງແຕ່ເດືອນພະຈິກເຖິງເດືອນເມສາ, ເຮັດໃຫ້ການເຂົ້າເຖິງຖະໜົນງ່າຍຂຶ້ນ ແລະ ສະພາບການຕັ້ງແຄມທີ່ເອື້ອອຳນວຍຫຼາຍຂຶ້ນ. ພູມສັນຖານຍັງຄົງມີຊີວິດຊີວາ ແລະ ການຂົນສົ່ງການເດີນທາງກໍງ່າຍດາຍກວ່າ. ຍາມລະດູຝົນ ຕັ້ງແຕ່ເດືອນພຶດສະພາເຖິງເດືອນຕຸລາ ເຮັດໃຫ້ການເຂົ້າເຖິງມີຄວາມທ້າທາຍຫຼາຍຂຶ້ນ, ເນື່ອງຈາກວ່າຖະໜົນທີ່ເປື້ອນນຳໃຫ້ໃຊ້ຍວນຍານພາຫະນະທີ່ເຊື່ອຖືໄດ້ ຫຼືວ່າຜູ້ນຳທ່ຽວທ້ອງຖິ່ນໃນໄລຍະເວລາດຽວກັນນີ້. ສຳລັບຜູ້ທີ່ຊອກຫາປະສົບການທີ່ມີບັນຍາກາດທີ່ດີທີ່ສຸດແບບນີ້, ການໄປຢ້ຽມຢາມໃນຕອນຄ່ຳຄືນ ຫຼື ຄືນທີ່ໃກ້ກັບດວງຈັນເຕັມດວງ ຖືວ່າເປັນຊ່ວງທີ່ດີທີ່ສຸດ. ໃນໄລຍະເວລາເຫຼົ່ານີ້, ຄຸນນະພາບແສງສະຫວ່າງຂອງທະເລສາບຈະເດັ່ນແຈ້ງທີ່ສຸດ ແລະ ກະການເລົ່າເລື່ອງກອງຕອນແລງທີ່ເປັນຕຳນານ ຮູ້ສຶກຕື່ນເຕັ້ນທີ່ສຸດເຈົ້າ. ເຈົ້າ ນີ້ທ່ານຜູ້ຊົມ ນີ້ຖືວ່າທະເລສາບຂຸນກອງແລງ ຕັ້ງຢູ່ທີ່ແຂວງຄຳມ່ວນເດີເຈົ້າ. ແຂວງຄຳມ່ວນນີ້ ເພິ່ນກະຖືວ່າພູຫີນປູນທີ່ວ່າມີຊາຍແດນ ເຊື່ອມຈອດໄປຫາຫວຽດນາມ ກະໄດ້ຂຶ້ນເປັນສະຖານທີ່ຂອງອົງການຢູເນສໂກເດ້ ເພິ່ນກະເອົາຮຽບຮ້ອຍແລ້ວເນາະ ມໍລະດົກໂລກອີກເດ້ເຈົ້າເນາະ. ເພາະວ່າແຂວງຄຳມ່ວນນີ້ກະເປັນແຂວງໜຶ່ງທີ່ວ່າມີພູມິປະເທດທີ່ເປັນແບບພູຫີນປູນຫຼາຍ ແລ້ວກະມີຄວາມສວຍງາມເປັນພິເສດເຈົ້າທ່ານຜູ້ຊົມ. ຮູ້ສຶກໄດ້ວ່າເວລາທີ່ເຮົາໄປແລ້ວ ເຮົາກໍຈະເຫັນແບບວ່າຫີນປູນມັນສະຫຼັບຊັບຊ້ອນເກົາກາຍກັນໄປມາ ເບິ່ງແລ້ວກໍສະອອນຈິດສະອອນໃຈ. ນອກຈາກນັ້ນກໍຍັງມີສະຖານທີ່ທ່ອງທ່ຽວຫຼາຍໆແຫ່ງອີກທີ່ວ່າໜ້າຕິດຕາມ ແລະກໍໜ້າຄົ້ນຄິດ ແລະກໍໄປຊອກໄປເບິ່ງເນາະເຈົ້າທ່ານຜູ້ຊົມ ປະມານນີ້. ເອົາລະ ນີ້ຖືວ່າເປັນເລື່ອງລາວທີ່ດີໆ ທີ່ນຳມາຝາກທ່ານຜູ້ຊົມທຸກທ່ານໃນເມືອງລາວຂອງພວກເຮົາ. ສະນັ້ນກໍຢ່າລືມເຈົ້າທ່ານຜູ້ຊົມ ຖ້າຫາກວ່າຊ່ອງນີ້ພໍເປັນປະໂຫຍດ ຖ້າຫາກວ່າຢາກສົ່ງເສີມການທ່ອງທ່ຽວປະເທດລາວ, ຊ່ອງນີ້ກໍເປັນອີກຊ່ອງໜຶ່ງທີ່ຈະໂປຣໂມດປະເທດລາວ, ໂດຍສະເພາະແມ່ນສະຖານທີ່ທ່ອງທ່ຽວ ແລະກໍເລື່ອງລາວທີ່ເກີດຂຶ້ນທີ່ມີມູນຄວາມຈິງ. ສະນັ້ນ ຖ້າທ່ານຜູ້ຊົມກົດ Subscribe ກົດໄລ ຫຼືກົດແຊຊ່ອງນີ້ ກໍຈະເປັນການສົ່ງເສີມແອດມິນຊ່ອງກິນໜ້ອຍ Channel ແລະກໍສົ່ງເສີມໂປຣໂມດປະເທດລາວພ້ອມ. ແນ່ນອນ ຖ້າຫາກທ່ານຜູ້ຊົມຢາກມີການອຸດໜູນ, ທ່ານຜູ້ຊົມກໍສາມາດສະໜັບສະໜູນແອດມິນນີ້ໄດ້ ໂດຍການເປັນສະປອນເຊີບໍ ຫຼືວ່າສົ່ງສະຕິກເກີ ຫຼືວ່າສົ່ງສະຕິກເກີເປັນ Super Thanks ໃຫ້ແອດມິນ ຫຼືວ່າ QR Code ເປັນເງິນກໍໄດ້ເດີເຈົ້າ. ຕອນນີ້ຮັບ ເພາະວ່າເສດຖະກິດຝືດເຄືອງແດ່ໃນຊ່ວງນີ້ ສະເພາະສ່ວນຕົວແອດມິນ. ເອົາລະ ທ່ານຜູ້ຊົມ ຂໍຂອບໃຈທີ່ຕາມຮັບຊົມ. ສະບາຍດີເຈົ້າ.